ມື້ນີ້ຈະມາແນະນຳວິທີການຕັດຮູບແບບງ່າຍໆ ໂດຍບໍ່ຕ້ອງໃຊ້ Photoshop ເນາະ ແບບງ່າຍໆ. ສົມມຸດວ່າຕ້ອງການທີ່ຈະຕັດໃຫ້ມັນສັ້ນລົງຕາມຄວາມຕ້ອງການ, ເຮົາກໍສາມາດໃຊ້ໂປຣແກຣມ Paint ຕັດເລີຍເນາະ. ຍົກຕົວຢ່າງເອົາເຂົ້າໄປ ເອົາເຂົ້າໄປ. ໃນວິທີການເຂົ້າມາໃນຮູບ Paint ນັ້ນມີຢູ່ສາມວິທີ. ວິທີທີໜຶ່ງຄືໃຫ້ເປີດຮູບຂຶ້ນມາ ແລະ ໃຫ້ເຂົ້າໄປໃນ Preview ເນາະ. ເຂົ້າໃນ Preview ຫຼັງຈາກເຂົ້າໃນ Preview ໃຫ້ເບິ່ງຂ້າງເທິງເນາະ, ເຂົາຈະຂຽນຄຳວ່າ Open ໃຫ້ຄລິກຄຳວ່າ Open ແລ້ວໃຫ້ເລືອກໂປຣແກຣມ Paint ເນາະ. ມັນກໍຈະເຂົ້າມາໃນໂປຣແກຣມ Paint ໂຕນີ້ ສາມາດເປີດ ແລ້ວກໍສາມາດຕັດໄດ້ເລີຍນະ. ອັນນີ້ເປັນວິທີທີໜຶ່ງ. ວິທີທີສອງຄືໃຫ້ຄລິກຂວາ ແລ້ວໃຫ້ເລື່ອນລົງຄຳວ່າ Open with ເນາະ ແລ້ວກໍມາເລືອກ Paint ແລ້ວກໍຄລິກເຂົ້າໄປເລີຍ, ມັນກໍຈະຂຶ້ນມາໃນໜ້ານີ້ຄືກັນເນາະ. ແລ້ວກໍຕົບແຕ່ງ. ແລ້ວກໍວິທີທີສາມຄືໃຫ້ເຂົ້າໄປໃນ Start ເນາະ, ເຂົ້າໄປໃນ Start. ຫຼັງຈາກນັ້ນໃຫ້ຂຶ້ນເລືອກໂປຣແກຣມ Paint ເນາະ ຢູ່ບ່ອນນີ້. ແຕ່ບາງຄັ້ງມັນອາດຈະບໍ່ຢູ່ໃນເຂດນີ້, ໃຫ້ເຂົ້າໄປໃນ All Program ເນາະ. ຫຼັງຈາກນັ້ນໃຫ້ເລືອກ Accessory ໃຫ້ຄລິກເຂົ້າໄປ ແລ້ວກໍເລືອກໂປຣແກຣມ Paint ເນາະ, ຄລິກເຂົ້າໄປເນາະ, ມັນຈະເປັນລັກສະນະນີ້. ຫຼັງຈາກນີ້ແລ້ວໃຫ້ເຂົ້າໄປໃນນີ້ Paste ເນາະ ແລ້ວ Paste From ເຂົ້າໄປເລືອກ. ຫຼັງຈາກນັ້ນເຮົາເຂົ້າໄປເລືອກຮູບຢູ່ໃນໂຟນເດີທີ່ເຮົາຕ້ອງການ. ປັບ ຕົວຢ່າງ ໂອເຄ ກໍຈະມາໜ້ານີ້ເຊັ່ນກັນ, ສາມວິທີການເຂົ້າເລືອກ. ແລະ ທີນີ້ວິທີການຕັດແບບງ່າຍໆ ກໍຄືໃຫ້ເຂົ້າໄປ Selection ແລ້ວກໍເລືອກຕົວນີ້ເນາະ. ສົມມຸດວ່າຕ້ອງການທີ່ຈະຕັດໃຫ້ມັນສັ້ນລົງ ໃຫ້ມັນນ້ອຍເນາະ, ເຮົາກໍສາມາດຂະຫຍັບແບບນີ້ ແລ້ວກໍຄລິກຂວາ ເລື່ອນລົງ ຄລິກດ້ານຊ້າຍ Crop ລຽບຮ້ອຍ ມັນກໍຈະຕັດເອງ. ສົມມຸດວ່າເຮົາຈະຂະຫຍັບບ່ອນນີ້ລົງອີກ, ເຮົາກໍສາມາດທີ່ຈະຄລິກບ່ອນນີ້ ແລ້ວກໍເລື່ອນລາກ ຄລິກຊ້າຍ ແລ້ວກໍລາກລົງໂດຍບໍ່ຕ້ອງວາງເນາະ, ລາກລົງເລີຍ ປະຕາມຄວາມຕ້ອງການ ແລ້ວກໍຄລິກຂວາ ເລື່ອນລົງ ຄລິກຊ້າຍ Crop ກໍແບບນີ້ເນາະ. ຫຼືວ່າເຮົາຈະເລືອກທີ່ຕັດໃຫ້ມັນນ້ອຍໆ ກໍສາມາດເລື່ອນລົງ ຫຼືເຮົາຈະສາມາດຕັດປະມານນີ້ ຄລິກຂວາ ຄືເຮັດຄືເກົ່າ ຄລິກຊ້າຍ Crop ກໍຈະປະມານນີ້. ຫຼັງຈາກນັ້ນເຮົາກໍເຂົ້າໄປເຊບເລີຍ ປັບ ໄຟລ໌ ເລືອກເປັນໄຟລ໌ JPEG ຈະດີກວ່າເນາະ ເພາະວ່າມັນສາມາດແກ້ໄຂໄດ້. ແລ້ວກໍປ່ຽນຊື່ ຂຽນຄຳວ່າ Girl ແລ້ວກັນ ໂອເຄ Girl ແລ້ວກໍເຊບໃນໂຟນເດີເກົ່ານີ້ ປັບ ເຂົ້າໄປ ກໍລຽບຮ້ອຍ. ຫຼັງຈາກນັ້ນເຮົາກໍເຂົ້າໄປເປີດໃນໂຟນເດີ Girl ນີ້ ມັນມາແລ້ວເມື່ອກີ້ນີ້ ໂຟນເດີນີ້ ຮູບພາບຕົວເກົ່າເນາະ ມັນຈະເປັນຂອງອັນນີ້ເນາະ, ແຕ່ວ່າທີ່ເຮົາຕັດລຽບຮ້ອຍກໍຈະເປັນຕົວນີ້ເນາະ ແບບງ່າຍໆເນາະ. ອັນນີ້ຄືວິທີການຕັດ Paint ແບບງ່າຍໆເນາະ. ມີແຕ່ເທົ່ານີ້ເນາະ ຂໍຂອບໃຈ.